ສະບາຍດີທ່ານຜູ້ຊົມ ສະບາຍດີ ສະບາຍດີພານເຜິ້ງຝັ່ງໄທ ສະບາຍດີພານເຜິ້ງຝັ່ງລາວ ມາພໍ້ກັບພານເຜິ້ງລາວຄືເກົ່າ ບັດນີ້ຢູ່ປ່າຢູ່ດົງພີ້ແຫຼະເນາະ ແຕ່ວ່າມື້ນີ້ອອກມາບໍ່ໄກຈາກບ້ານປານໃດ ເພາະວ່າມີເວລາວ່າງ ມື້ນີ້ມື້ວັນເສົາທ່ານຜູ້ຊົມ ເດືອນ 2 ຖືວ່າພາທ່ານຜູ້ຊົມມາຫາເຜິ້ງຫາມິ້ນຄືເກົ່າ ຖືວ່າມີເວລາວ່າງ ຖືວ່າມາເຫັນແມ່ເຜິ້ງກຳລັງເອົານ້ຳຫວານດອກໄມ້ທ່ານຜູ້ຊົມນີ້ ອັນນີ້ກ້ອງໜ້າຈັກຊິເຫັນຊ່ຳໃດລະນີ້ ດຽວຊິໃຫ້ເບິ່ງກ້ອງຫຼັງທ່ານຜູ້ຊົມ. ເອົາ ສຳລັບທ່ານຜູ້ຊົມທ່ານໃດເຂົ້າມາໃໝ່ກໍຢ່າລືມທ່ານຜູ້ຊົມ ຊ່ອງຂອງພານເຜິ້ງລາວກໍເປັນຊ່ອງຂອງການຫາເຜິ້ງຫາມິ້ນເນາະ ເປັນການເລາະຫາເຜິ້ງຕາມລະດູການນີ້ແຫຼະ ເດືອນ 3 ເດືອນ 4 ເດືອນ 5 ຖືວ່າມື້ນີ້ກໍໂຊກດີຢູ່ ອອກມາພໍດີພໍ້ເຫັນມັນກຳລັງຕອມເອົານ້ຳຫວານດອກໄມ້ທ່ານຜູ້ຊົມ. ທ່ານຜູ້ຊົມທ່ານໃດເຂົ້າມາໃໝ່ກໍຢ່າລືມທ່ານຜູ້ຊົມກົດໄລ ກົດແຊ ກົດຕິດຕາມ ກົດ Subscribe ເນາະ ກົດກະດິ່ງແຈ້ງເຕືອນດັງຈິ້ງໆ ບ່ອນມືພານເຜິ້ງລາວ 4 ຫັ້ນແຫຼະເນາະ. ລໍຖ້າເບິ່ງວ່າຮັງນີ້ມັນຊິເຫັນບໍ່ ດຽວຊິໃຫ້ທ່ານຜູ້ຊົມເບິ່ງ ແລ້ວກໍນັ່ງເບິ່ງໜ້ອຍໜຶ່ງ ລໍຖ້າທາງມັນໄປວ່າມັນຊິໄປທາງໃດທ່ານຜູ້ຊົມ. ດຽວຈະໃຫ້ເບິ່ງກ້ອງຫຼັງເດີ. ໂອ້ ບໍ່ອຶດເລີຍທ່ານຜູ້ຊົມ ທັງແມ່ເຜິ້ງທັງແມ່ມິ້ນຢູ່ນີ້ ນີ້ ທັງເຜິ້ງທັງມິ້ນ ອັນນີ້ເຜິ້ງນີ້ ອັນນີ້ມິ້ນນີ້ ມິ້ນກຳລັງເຊັດຂາ ກຳລັງຊິໄປນີ້ ອັນນັ້ນເຜິ້ງ. ດຽວຈະຂໍນັ່ງເບິ່ງໜ້ອຍໜຶ່ງທ່ານຜູ້ຊົມ. ຕາມສັງເກດນີ້ ໄປທາງນີ້ເດີທ່ານຜູ້ຊົມ ເຫັນຫຼາຍໂຕລະ ສີ່ຫ້າໂຕພຸ້ນໄດ້ໄປ ແຕ່ວ່າຄັນຊິເອົາກ້ອງຈັບໃຫ້ເບິ່ງກໍ ໂອ້ ລະບົບກັນສັ່ນກ້ອງຂ້ອຍມັນກໍຕົກຕ່ຳແຮງທ່ານຜູ້ຊົມ ຮູ້ສຶກວ່າຄຸນນະພາບບໍ່ໄດ້ມີເລີຍເດ້. ເຫັນບໍ່ ເວລາພານເຜິ້ງລາວລົງຄລິບມັນຈັ່ງສັ່ນໆເຊັນໆນະ ສຸດຄວາມສາມາດທີ່ວ່າພານເຜິ້ງລາວເຮັດບໍ່ໃຫ້ມັນສັ່ນຫັ້ນນະ ແຕ່ວ່າກໍຈຳເປັນເນາະ ເພາະວ່າໂທລະສັບເດ້ ນີ້ກາຍມາເລີຍ ກາຍໜ້າກ້ອງມາ ກິດແວັບໆໂລດ. ດຽວຂໍນັ່ງເບິ່ງອີກກ່ອນ ເພື່ອຄວາມໝັ້ນໃຈວ່າມັນໄປທາງນີ້ແທ້ເດ້ ໄປອີ່ຫຼີ ມາ ມາ ທັງໄປທັງມາທ່ານຜູ້ຊົມນີ້. ໂອເຄ ໂອເຄ ດຽວຊິຂໍ ນີ້ໆ ໄປອີກແລ້ວ ເອີຍ ນີ້ໆໆ ໄປນີ້ອີ່ຫຼີທ່ານຜູ້ຊົມ. ໂອ້ ຖືວ່າຈາກຈຸດທີ່ວ່າພານເຜິ້ງລາວນຳແມ່ມາກິນນີ້ ບ່ອນຫຼັກໄຟນີ້ທ່ານຜູ້ຊົມ ກ້ອງກໍອາດຊິຍ້ອນແສງແດ່ເດີ ບ່ອນຫຼັກໄຟນີ້ເນາະ ແລ້ວກໍມາ ນີ້ ເຫັນແມ່ມັນກາຍແວັບໄປກິນນີ້ທ່ານຜູ້ຊົມນີ້ ນີ້ໆໆ ແຕ່ວ່າຢູ່ໃນກ້ອງອາດຊິບໍ່ເຫັນເນາະ ແຕ່ວ່າພານເຜິ້ງລາວຢູ່ນີ້ເຫັນແມ່ມັນກາຍແວັບໂລດກິນນີ້ ສະແດງວ່າພານເຜິ້ງລາວຍ່າງມາຖືກປ່ອງແລ້ວນີ້ ນີ້ ນີ້ລະ ແຖວໆນີ້ລະນີ້ ມາແຖວນີ້ລະ. ໂອເຄ ດຽວຊິຂໍຍ່າງໄປພາກເບື້ອງນັ້ນທ່ານຜູ້ຊົມ ມັນຊິເຫັນບໍ່ຫຼືໃດເນາະ ຢູ່ບໍ່ໄກແທ້ແນ່ ຢູ່ໃກ້ໆແທ້ແນ່ທ່ານຜູ້ຊົມ ໃກ້ໆນີ້ເດີ. ຢູ່ໃກ້ແລ້ວກໍໃຫ້ຢູ່ບໍ່ສູງປານໃດເດີ ເພາະວ່າທອຍກໍບໍ່ໄດ້ຖືມາມື້ນີ້. ອໍ ຕົກຫົກເດີທ່ານຜູ້ຊົມ ຕົກຊ່ອງເບິ່ງແບບນີ້ໄດ໋ນີ້. ສ່ອງເບິ່ງຄັກໆເດີນີ້ ແບບນີ້ ຕົ້ນນີ້ເບິ່ງຄືຊິບໍ່ຢູ່ ບ່ອນເຂົາເຈົ້າຂຸດມັນ. ໂອ້ ຟັງສຽງແມ່ເຜິ້ງນີ້ ແມ່ນອີ່ຫຼີທ່ານຜູ້ຊົມນີ້ ແມ່ນອີ່ຫຼີນີ້ ນີ້ ແມ່ເຜິ້ງມັນບິນອອກເດ້. ໂອ້ ເຜິ້ງມັນແຕກຮັງເດ້ນີ້ທ່ານຜູ້ຊົມ ຫຼືວ່າແນວໃດເນາະ ຫຼືວ່າເຜິ້ງຫາກະຍ້າຍມາໃໝ່ບໍ່ ຫຼືວ່າແນວໃດ? ໂອ້ ໃນກ້ອງອາດຊິບໍ່ເຫັນເດີ ແຕ່ວ່າເບິ່ງຕາເປົ່ານີ້ເຫັນຄັກອີ່ຫຼີທ່ານຜູ້ຊົມນີ້. ເດ້ ແມ່ເຜິ້ງອີ່ຫຼີທ່ານຜູ້ຊົມນີ້ ນີ້ໆໆ ນີ້ແມ່ເຜິ້ງນີ້ຫຼາຍໆນີ້. ເອີ ແມ່ນອີ່ຫຼີນີ້ ເຫັນແລ້ວທ່ານຜູ້ຊົມ ນີ້ເຜິ້ງນີ້. ໂອ້ຍ ຄິດວ່າຊິຢູ່ໄກນີ້ ຢູ່ໃກ້ໆນີ້ ນີ້ດຳໆນີ້ແມ່ນແລ້ວນີ້ ແມ່ເຜິ້ງແລ້ວນີ້ ຮັງເຜິ້ງແລ້ວນີ້ ນີ້ໆໆໆ ແມ່ເຜິ້ງນີ້ ນີ້ໆ ມັນແຕກຮັງ ຫຼືມັນຈັ່ງໃດເນາະ ຫຼືວ່າເຜິ້ງຫາກະມາຢູ່ໃໝ່ບໍ່ວະ? ນີ້ແຫຼະ ບ່າວດຽວຊິຂໍສ່ອງເບິ່ງຮັງກ່ອນ. ຂໍສ່ອງເບິ່ງຮັງມັນກ່ອນທ່ານຜູ້ຊົມ. ບໍ່ວ່າຕິເຜິ້ງມາຢູ່ໃໝ່ ມັນຊິມີຫົວນ້ຳຢູ່ບໍ່ ຄັນວ່າມາຢູ່ໃໝ່? ດຽວຊ່ວງຊິມີຫົວນ້ຳຫົວໃນ ເບິ່ງຮັງນີ້. ເດ້ທ່ານຜູ້ຊົມ ຮັງເຜິ້ງອີ່ຫຼີນີ້. ເປັນຮັງບໍ່ໃຫຍ່ເນາະ ຕ່ຳໆນີ້ ປະມານ 2 ແມັດ 2 ແມັດປາຍລະນີ້ ໃຫຍ່ເຕີບເດ້. ໂອ້ ມາລີ້ຢູ່ໃນນີ້. ອ້າວ ຍ່າງບໍ່ໄດ້ຮອດ 100 ແມັດເດ້ທ່ານຜູ້ຊົມ ຮອດ ຫຼືວ່າເກືອບຮອດພຸ້ນແຫຼະເນາະ. ວ່າຕາມຂ້ອຍເບິ່ງປະມານ 100 ແມັດ 100 ປາຍໆແຫຼະ ຕັ້ງແຕ່ຂ້ອຍນຳມາ ບໍ່ໄດ້ໄກເດ້ຮັງນີ້. ຫາກກໍເຫັນເຜິ້ງ ແຕ່ເກົ່ານຳມານີ້ ຫ້ວຍ ບໍ່ແມ່ນງ່າຍ ເປັນຫຼັກ ເພື່ອຊິເຫັນມັນກິນ ເພື່ອຊິເຫັນຮັງມັນຕັ້ງແຕ່ບ່ອນມັນກິນນ້ຳຫວ່ານດອກໄມ້ທ່ານຜູ້ຊົມ. ອັນນີ້ຢູ່ໃກ້ເດ້ນີ້ ບໍ່ໄດ້ໄກນີ້ ໃກ້ໆນີ້ ຂ້ອຍຍ່າງມາຫັ້ນບໍ່ໄດ້ເຫິງນະກີ້ນີ້. ໂອເຄ ດຽວຊິຂໍຫາເວລາເຮັດກະບອງເຮັດຫຍັງກ່ອນ. ກະບອງເຮັດຮຽບຮ້ອຍເນາະ ອາດຊິແໜ້ນໜາແດ່. ພໍດີຂ້ອຍເລາະຫາເກັບເອົາຕອກ ເຂົາເຈົ້າຖິ້ມຕອກຢູ່ໃນໜອງນ້ຳບ່ອນນະ. ພໍດີເລາະໄປຫາເຫັນ ພໍດີເກັບເອົາຕອກເລີຍຊະເນາະ. ລໍຖ້າເບິ່ງວ່າມັນຊິມີຫົວນ້ຳງາມບໍ່ ຫຼືວ່ານາງມັນຊິໄດ້ສ່ຳໃດ. ໂອເຄທ່ານຜູ້ຊົມ ໄປລຸຍພ້ອມກັນເລີຍ. ດຽວຈະຂໍໝຸ່ນເຂົ້າໄປທາງເບິ່ງ ທາງເຂົ້າເບື້ອງນັ້ນເນາະ ທາງຫຼັງເບື້ອງດອກໄມ້ສີຂາວໆ. ມາຮອດຮັງຮຽບຮ້ອຍທ່ານຜູ້ຊົມ. ຜູ້ເຜິ້ງຢູ່ເທິງຫົວພຸ້ນເນາະ ຜູ້ຖືກຟັນຮຽບຮ້ອຍແລ້ວ ແຕກ. ງານນີ້ຊິບໍ່ໄດ້ຂຶ້ນຕົ້ນໄມ້ທ່ານຜູ້ຊົມ ມັນນ້ອຍແຮງ. ດຽວຊິຂໍຟັນເລີຍຊະເນາະ ດັກເລີຍຊະ. ຕົ້ນມັນປະມານລື່ນແຂນໜ້ອຍໜຶ່ງທ່ານຜູ້ຊົມນີ້ ລື່ນແຂນໜ້ອຍໜຶ່ງ. ດຽວຊິຂໍຟັນລົງມາ ແລ້ວຊິຂໍຕັ້ງກ້ອງໄວ້ບ່ອນນັ້ນກ່ອນ. ໂອເຄທ່ານຜູ້ຊົມ ຮັງນີ້ຊິໄດ້ບັກລົງມາ ແລ້ວກໍປາດຫົວນ້ຳຢູ່ລຸ່ມ. ໂອເຄທ່ານຜູ້ຊົມ ບັກລົງມາຮຽບຮ້ອຍ. ໂອ້ ຫົວນ້ຳໜ້ອຍດຽວ ມີແຕ່ເກສອນບໍ່ເວລາ. ຂໍທາງກ່ອນ ທາງນ້ຳກ່ອນ. ໂອເຄທ່ານຜູ້ຊົມ ໄດ້ນ້ຳໜ້ອຍດຽວ ແຕ່ວ່າໄດ້ນາງຂາວຈັ້ວະເລີຍ. ດຽວຊິຂໍເຮັດສອງແຜ່ນເນາະ ຊິໃສ່ຖົງ. ນີ້ທ່ານຜູ້ຊົມນີ້ ປະມານໂລໜຶ່ງນີ້ລະ ດີກວ່າບໍ່ໄດ້ ເກສອນບັກຫຼາຍໆ ຄິດວ່າຊິໄດ້ນ້ຳຫຼາຍ ເບິ່ງດອກຈານເປັນບັກຫຼາຍໆນະ. ໂອເຄທ່ານຜູ້ຊົມ ອັນນີ້ນາງ ໄດ້ປະມານໂລໜຶ່ງໂລປາຍ. ນີ້ຊິຂໍປາດຫົວນ້ຳກ່ອນ. ຫົວນ້ຳທ່ານຜູ້ຊົມ ມີແຕ່ເກສອນ ດຽວຊິຂໍແຕ່ງເກສອນກ່ອນນີ້ ນີ້ໜ້ອຍດຽວຫົວນ້ຳນີ້ ເຫຼືອຫັ້ນມີແຕ່ເກສອນນະ. ດຽວຊິຂໍແຕ່ງຫົວນ້ຳກ່ອນເບິ່ງ. ກ້ອງກໍຈັບແຮງກໍບໍ່ໄດ້ ມັນສັ່ນ. ມີແຕ່ເກສອນອັນນີ້. ຂີ້ຫຼ້າຍອີ່ຫຼີທ່ານຜູ້ຊົມ ເບິ່ງໃສ່ເກສອນບັກຫຼາຍນີ້ ຫົວນ້ຳນ້ອຍໆກໍໃສ່ເກສອນບັກຫຼາຍ. ຂີ້ຫຼ້າຍອີ່ຫຼີເພິ່ງ. ຂີ້ຫຼ້າຍອີ່ຫຼີທ່ານຜູ້ຊົມ ເບິ່ງແດ່ນີ້. ໂອ້ຍ ຂີ້ຫຼ້າຍທ່ານຜູ້ຊົມ ເບິ່ງເກສອນຖືກເບິດແລ້ວນີ້. ຢ່າ ມັນໂຕນີ້ຊິບໍ່ຂາຍດອກ ຊິເອົາໄວ້ກິນທ່ານຜູ້ຊົມ ຊິເອົາໄວ້ກິນເອງຊະ ບໍ່ເປັນຕາຂາຍນີ້. ມີແຕ່ເກສອນ. ໂອ້ ຫຼາຍເກີນເກສອນນີ້. ເຮັດແນວໄປໄດ້ນາງ. ຕອນນີ້ ໂອ້ໂຫ ໃກ້ຈະໄດ້ນາງທ່ານຜູ້ຊົມເອີຍ. ໂອ້ ເກສອນຫຼາຍໂພດເດີ ຢ່າເອົາເບິດ ເອົາເບິດນີ້ລະ. ອັນນີ້ມີແຕ່ເກສອນນີ້ ດຽວຈະຂໍລອງຊິມເບິ່ງກ່ອນ. ຫວານອີ່ຫຼີທ່ານຜູ້ຊົມ. ອັນນີ້ເກສອນດອກງິ້ວເດີ ເກສອນດອກຈານ. ແຊບໆ. ຕ້ອງບອກກ່ອນເດີ ບໍ່ແມ່ນຍົວະທ່ານຜູ້ຊົມກິນເດ້ ແຕ່ວ່າເກສອນເຜິ້ງບາງຊະນິດນີ້ສາມາດກິນໄດ້ເນາະ. ສ່ວນໜ້ອຍຊິກິນບໍ່ໄດ້ ຫາກສ່ວນຫຼາຍມັນກິນໄດ້. ບາງຄົນວ່າກິນແລ້ວມັນເບື່ອມັນຫຍັງນະ ກໍຂຶ້ນກັບທາດຂັນຂອງແຕ່ລະຄົນນະ ທາດ ເອີ້ນວ່າທາດສຸຂະພາບຫັ້ນນະ ທາດຮັບລົດຊາດ ຫຼືວ່າບາງຄົນກໍແພ້ກໍມີເດ້ ກິນແລ້ວກໍປວດຮາກ ຫຼືວ່າເມົາ ຫຼືວ່າອີ່ຫຍັງ ເປັນວິນເປັນວຽນນະ. ອັນນີ້ຂ້ອຍນີ້ສາມາດກິນໄດ້ທຸກຊະນິດເລີຍ. ຄັກອີ່ຫຼີ ຫອມໆ ມັນໆ ຫວານໆ ທ່ານຜູ້ຊົມ. ຄັກ. ອັນນີ້ກໍເອົາໄວ້ກິນເອງ ບໍ່ແມ່ນຂາຍດອກ. ດຽວນີ້ຊິເອົາເມືອຕົ້ມເຮັດທຽນຊະ. ໂອເຄທ່ານຜູ້ຊົມ ດຽວທ່ານເພິ່ງລາວຊິໄດ້ປິດຄລິບໄປໄດ້ບັດນີ້ນະ. ຖືວ່າທັງນ້ອຍໆເນາະ ໄດ້ຫົວນ້ຳໜ້ອຍໜຶ່ງ ບໍ່ໄດ້ ໄດ້ບໍ່ ປະມານແກ້ວ M100 ຂວດ M100 ເນາະ. ຖືວ່ານາງຫາໄດ້ປະມານໂລໜຶ່ງ ໂລປາຍນີ້ລະ. ຖືວ່າພານເພິ່ງລາວກໍບໍ່ມີຫຍັງ ມີແຕ່ກ່າວຄຳຂອບໃຈທ່ານຜູ້ຊົມທີ່ເຂົ້າມາຮັບຊົມຄລິບຕັ້ງແຕ່ຕົ້ນຈົນຈົບ. ຝາກທ່ານຜູ້ຊົມກົດໄລ ກົດແຊ ກົດຕິດຕາມ ກົດ Subscribe ເນາະ ແລ້ວກໍກົດກະດິ່ງແຈ້ງເຕືອນ ດັ່ງທີ່ກິ່ງບ່ອນມືພານເພິ່ງລາວຊີ້ໃຫ້ເດີ້ ເພື່ອຈະບໍ່ພາດຮັບຊົມຄລິບໃໝ່ໆຈາກທາງຊ່ອງຂອງພານເພິ່ງລາວລົງໃຫ້ເບິ່ງເນາະ. ຖືວ່າກ້ອງກໍເປັນມົວໆ ມືດໆ ແດ່ນະທ່ານຜູ້ຊົມ ມັນຍ້ອນແສງເນາະ. ມີແຕ່ພໍ້ກັນໃໝ່ກັບພານເພິ່ງລາວໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ. ດຽວພານເພິ່ງລາວຊິຂໍມອດກະບອງ ແລ້ວກະລາທ່ານຜູ້ຊົມເມືອເນາະ.